ສຳລັບການດຳເນີນກອງປະຊຸມສະໄໝສາມັນເທື່ອທີ 10 ສະພາແຫ່ງຊາດຊຸດທີ 9 ນີ້ ດຳເນີນໄປຕັ້ງແຕ່ມື້ວັນທີ 10 ໄປຈົນຮອດວັນທີ 21 ພະຈິກ 2025 ນີ້ຈຶ່ງຈະສຳເລັດລົງ ແລະ ຕະຫຼອດວາລະຂອງການດຳເນີນກອງປະຊຸມນີ້ ຍັງມີລາຍການພິເສດໃຫ້ທ່ານຜູ້ຊົມໄດ້ຕິດຕາມຊົມເຖິງບ້ານ ສຳລັບວາລະການດຳເນີນກອງປະຊຸມສະໄໝສາມັນເທື່ອທີ 10 ສະພາແຫ່ງຊາດຊຸດທີ 9 ແລະ ພ້ອມດຽວກັນນີ້ ທ່ານຜູ້ຊົມທາງບ້ານກໍຍັງສາມາດປະກອບສ່ວນຄຳຄິດຄຳເຫັນເຂົ້າມາຍັງກອງປະຊຸມສະພາໄດ້ ຜ່ານສາຍດ່ວນສະພາແຫ່ງຊາດທີ່ໝາຍເລກໂທລະສັບ 156 ຢ້ຳວ່າຕ້ອງໂທມາໃນໂມງລັດຖະການ. ເຈົ້າ ແມ່ນແລ້ວ. ຖ້າວ່າຕ້ອງການປະກອບຄຳເຫັນກໍໂທມາໄດ້ໃນໂມງລັດຖະການນັ້ນເອງເນາະ. ທ່ານຜູ້ຊົມ, ພວກເຮົາຈະມາຕໍ່ກັນທີ່ຂ່າວ ເຊິ່ງວ່າໃນຕອນເຊົ້າຂອງວັນທີ 10 ພະຈິກ 2025 ນີ້ ທີ່ຫໍພິພິທະພັນປະທານໄກສອນ ພົມວິຫານ ທາງຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ພ້ອມດ້ວຍເລຂາຊາວໜຸ່ມນະຄອນຫຼວງວຽງຈັນ, ເລຂາ, ຮອງເລຂາຊາວໜຸ່ມຈາກ 18 ແຂວງ ແລະ ສະມາຊິກເຍົາວະຊົນທັນວາ ໄດ້ເຂົ້າວາງກະຕ່າດອກໄມ້ຕໍ່ໜ້າຮູບຫຼໍ່ປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກ ເນື່ອງໃນໂອກາດງານພົບປະຕັ້ງຄ້າຍເຍົາວະຊົນທົ່ວປະເທດຄັ້ງທີ 6 ທີ່ຈັດຂຶ້ນຢູ່ນະຄອນຫຼວງວຽງຈັນ. ພາໂດຍສະຫາຍ ທອງລີ ສີສຸລິດ ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ເພື່ອສະແດງຄວາມເຄົາລົບຮັກ, ຄວາມກະຕັນຍູຮູ້ບຸນຄຸນຢ່າງສູງຕໍ່ຄຸນງາມຄວາມດີ ແລະ ຜົນງານອັນໃຫຍ່ຫຼວງຂອງປະທານໄກສອນ ພົມວິຫານ ທີ່ໄດ້ສ້າງໄວ້ໃຫ້ແກ່ການຈັດຕັ້ງພັກ ແລະ ລັດ ແລະ ປວງຊົນລາວທັງຊາດ, ໂດຍສະເພາະແມ່ນຕໍ່ສະມາຊິກຊາວໜຸ່ມປະຊາຊົນປະຕິວັດລາວ. ສະນັ້ນ ພວກເຮົາທີ່ເປັນຊາວໜຸ່ມຮຸ່ນສືບທອດ ຈົ່ງພ້ອມກັນສືບຕໍ່ປົກປັກຮັກສາ ແລະ ເສີມຂະຫຍາຍມູນເຊື້ອອັນລ້ຳຄ່າ ຕາມແນວຄິດ ແລະ ອຸດົມການຂອງປະທານໄກສອນ ພົມວິຫານ ໃນການນຳພາຊີ້ນຳຊາວໜຸ່ມໃຫ້ນັບມື້ນັບໜັກແໜ້ນເຂັ້ມແຂງ, ເປັນກຳລັງປະຈັນບານນຳໜ້າ ແລະ ເປັນຜູ້ສືບທອດພາລະກິດປະຕິວັດຂອງພັກຂອງຊາດ ດ້ວຍຄວາມຈົງຮັກພັກດີ ໃຫ້ສົມກັບນາມະຍົດທີ່ປະທານໄກສອນ ພົມວິຫານ ໄດ້ມອບໃຫ້ກັບຊາວໜຸ່ມທີ່ວ່າ ຊາວໜຸ່ມຈົ່ງເປັນດັ່ງນົກອິນຊີທີ່ບໍ່ຫວັ່ນກົວຕໍ່ພາຍຸລົມແດງ, ຈົ່ງກາຍເປັນສິນໄຊຂອງຍຸກສະໄໝ. ຜົນງານ ແລະ ຄຸນງາມຄວາມດີຂອງເພິ່ນແມ່ນໃຫຍ່ຫຼວງທີ່ສຸດ. ເພິ່ນໄດ້ກາຍເປັນຕົວແທນລວມຍອດແຫ່ງຄວາມຮັກຊາດ ແລະ ຄວາມເປັນສັນຍະລັກແຫ່ງຊາດລາວວິລະຊົນ, ຄົນລາວພີລະອາດຫານ, ເຊິ່ງຜົນງານ ແລະ ຄຸນງາມຄວາມດີຂອງເພິ່ນໄດ້ຈາລຶກໃນຄວາມຊົງຈຳຂອງປະຊາຊົນລາວບັນດາເຜົ່າຕະຫຼອດໄປ.